ໄລຍະ 9 ເດືອນຜ່ານມາ, ແຕ່ເດືອນມັງກອນຫາເດືອນກັນຍາ 2025 ທົ່ວແຂວງອັດຕະປືມີອຸບັດຕິເຫດເກີດຂຶ້ນຕາມທ້ອງຖະໜົນທັງໝົດ 311 ຄັ້ງ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 48 ຄັ້ງ, ມີພາຫະນະເປ່ເພ 471 ຄັນ, ເປ່ເພເລັກນ້ອຍ 318 ຄັນ, ເປ່ເພສົມຄວນ 145 ຄັນ ແລະ ໃຊ້ການບໍ່ໄດ້ແປດຄັນ, ມີຄົນໄດ້ຮັບບາດເຈັບ 418 ຄົນ, ບາດເຈັບເລັກນ້ອຍ 230 ຄົນ, ບາດເຈັບສົມຄວນ 143 ຄົນ, ບາດເຈັບສາຫັດ 26 ຄົນ ແລະ ມີຜູ້ເສຍຊີວິດ 19 ຄົນ. ທຽບໃສ່ໄລຍະດຽວກັນຂອງປີຜ່ານມາ, ຜູ້ເສຍຊີວິດຫຼຸດລົງແປດຄົນ, ລວມມູນຄ່າເສຍຫາຍຈາກເກີດອຸບັດຕິເຫດຫຼາຍກວ່າ 2 ຕື້ກີບ. ທ່ານພັນໂທ ກິຄຳ ສີຫາບຸດ ຫົວໜ້າພະແນກຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວຂອງແຂວງເມື່ອວັນທີ 15 ຕຸລາ 2025 ນີ້ວ່າ, ສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດຕາມທ້ອງຖະໜົນຢູ່ພາຍໃນແຂວງອັດຕະປື ແມ່ນຍ້ອນຜູ້ຂັບຂີ່ຍັງຖືເບົາໃນການປະຕິບັດກົດລະບຽບການສັນຈອນ ເຊັ່ນ ດື່ມສິ່ງມຶນເມົາແລ້ວຂັບຂີ່, ຂັບຂີ່ໄວເກີນກຳນົດ, ບໍ່ປ່ອຍສິດທາງນ້ອຍ, ບໍ່ໃຫ້ກຽດທາງໃຫຍ່, ສະພາບເຕັກນິກຂອງລົດບໍ່ຮັບປະກັນ ແລະ ອື່ນໆ. ໃນຂະນະດຽວກັນ, ຕະຫຼອດໄລຍະຜ່ານມາ, ທາງພະແນກຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ເອົາໃຈໃສ່ເຄື່ອນໄຫວວຽກງານວິຊາສະເພາະ ໂດຍການເຮັດວຽກງານໂຄສະນາລະບຽບກົດໝາຍຂອງການສັນຈອນຕາມທ້ອງຖະໜົນ ຢູ່ຕາມຂອບເຂດເທດສະບານແຂວງ ແລະ ຢູ່ບັນດາເມືອງ, ໂດຍເນັ້ນໜັກການໂຄສະນາຢູ່ຕາມໝວດໂຮງຮຽນ ເພື່ອສ້າງຄວາມຮັບຮູ້ເຂົ້າໃຈຂອງການໃຊ້ລົດໃຊ້ຖະໜົນ. ນອກຈາກນັ້ນ, ຍັງໄດ້ລົງເຄື່ອນໄຫວຕັ້ງຈຸດກວດກາບັງຄັບໃຊ້ກົດໝາຍຕາມເສັ້ນທາງຫຼວງແຫ່ງຊາດ, ກວດທາດເຫຼົ້າ, ຈັບຄວາມໄວ ແລະ ສຶກສາອົບຮົມຜູ້ທີ່ຂັບຂີ່ທີ່ລ່ວງລະເມີດລະບຽບການສັນຈອນ. ແລະ ສາເຫດຫຼັກໆທີ່ພາໃຫ້ເກີດອຸບັດຕິເຫດ ອັນໜຶ່ງກໍແມ່ນຜູ້ຂັບຂີ່ຍັງຖືເບົາໃນການປະຕິບັດກົດລະບຽບການສັນຈອນເນາະ. ສອງ ດື່ມສິ່ງມຶນເມົາແລ້ວຂັບຂີ່, ຂັບຂີ່ລົດໄວເກີນກຳນົດ, ບໍ່ປ່ອຍສິດທາງນ້ອຍຄົບທາງໃຫຍ່, ທາງສາມແຍກສີ່ແຍກ, ສະພາບເຕັກນິກບໍ່ຮັບປະກັນ, ບໍ່ຄົບຖ້ວນເນາະ, ໄຟບໍ່ຮຸ່ງແຈ້ງ, ເບຣກບໍ່ກິນ ຫຼື ບໍ່ເບຣກບໍ່ຫ້າມ. ຈຸດທີ່ມັກເກີດອຸບັດຕິເຫດຫຼາຍກວ່າໝູ່ ອັນໜຶ່ງມານີ້ແມ່ນເຂດຊຸມຊົນ, ເທດສະບານເມືອງ ແລະ ແຂວງ, ບັນດາສາມແຍກສີ່ແຍກເນາະ, ຄືໂດຍສະເພາະໃນເທດສະບານແຂວງຂອງເຮົາ ກໍເປັນຕົ້ນແມ່ນສີ່ແຍກສະພາ, ສີ່ແຍກນ້ຳປະປາ ທີ່ວ່າມັກເກີດໄລຍະຜ່ານມາຫັ້ນນະເນາະ. ແລະ ກໍຕໍ່ມາກໍແມ່ນຂອບເຂດເສັ້ນທາງບ້ານສາມັກຄີເນາະ, ເສັ້ນທາງ 18B ທີ່ວ່າມັກເກີດ. ແລະ ເພື່ອເຮັດໃຫ້ສະພາບອຸບັດຕິເຫດຫຼຸດຜ່ອນ, ທາງພະແນກຈະລາຈອນ, ຫ້ອງຕຳຫຼວດ ປກສ ແຂວງຂອງເຮົາ ແມ່ນຈະໄດ້ສືບຕໍ່ເຄື່ອນໄຫວວຽກງານວິຊາສະເພາະ, ແມ່ນຈະໄດ້ລົງເຄື່ອນໄຫວສືບຕໍ່ໂຄສະນາກົດລະບຽບການສັນຈອນຕາມທ້ອງຖະໜົນຫຼວງ, ສຳນັກງານ, ອົງການ, ບ້ານ ແລະ ໝວດໂຮງຮຽນໃນຂອບເຂດທົ່ວແຂວງ, ສືບຕໍ່ລົງເຄື່ອນໄຫວຕັ້ງຈຸດກວດກາບັງຄັບໃຊ້ກົດໝາຍເນາະ, ຈັບຄວາມໄວ, ກວດທາດເຫຼົ້າ ແລະ ສຶກສາອົບຮົມຜູ້ຂັບຂີ່ທີ່ລະເມີດກົດລະບຽບການສັນຈອນ ເພື່ອໃຫ້ຜູ້ຂັບຂີ່ຮັບຮູ້ ແລະ ເຂົ້າໃຈ ແລະ ປະຕິບັດກົດລະບຽບການສັນຈອນ, ປະສານສົມທົບກັບພະແນກການທີ່ກ່ຽວຂ້ອງ ກ່ຽວກັບບັນຫາບັນດາປ້າຍເຕືອນ, ປ້າຍຫ້າມ, ປ້າຍບອກສິດ, ດອກໄຟເຍືອງທາງທີ່ມີການເປ່ເພ ແລະ ບໍ່ທັນພຽງພໍຕາມເສັ້ນທາງ, ຈຸດສາມແຍກ, ສີ່ແຍກ ທີ່ມີຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດ. ທ້າຍນີ້, ຂ້າພະເຈົ້າໃນນາມຕາງໜ້າພະແນກຈະລາຈອນແຂວງ ຂໍຮຽກຮ້ອງມາຍັງຜູ້ນຳໃຊ້ລົດໃຊ້ຖະໜົນໃນທົ່ວຂອບເຂດແຂວງອັດຕະປື ຈົ່ງເອົາໃຈໃສ່ປະຕິບັດກົດລະບຽບການສັນຈອນຢ່າງເຂັ້ມງວດ, ໂດຍສະເພາະເວລາຂັບຂີ່ຍານພາຫະນະ ຕ້ອງຮູ້ໃຫ້ກຽດເຊິ່ງກັນແລະກັນ. ທ່ານພັນໂທ ກິຄຳ ສີຫາບຸດ ຫົວໜ້າພະແນກຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ໄດ້ໃຫ້ສຳພາດຕື່ມວ່າ ໃນຕໍ່ໜ້າເພື່ອເຮັດໃຫ້ສະພາບອຸບັດຕິເຫດຕາມທ້ອງຖະໜົນຫຼຸດລົງ, ທາງພະແນກຈະລາຈອນຈະໄດ້ລົງສືບຕໍ່ເຄື່ອນໄຫວວຽກງານວິຊາສະເພາະ, ລົງເຄື່ອນໄຫວໂຄສະນາກົດລະບຽບການສັນຈອນຕາມທ້ອງຖະໜົນຫຼວງ ຢູ່ສຳນັກງານ, ອົງການ, ບ້ານ ແລະ ໝວດໂຮງຮຽນໃນຂອບເຂດທົ່ວແຂວງ, ສືບຕໍ່ກວດກາບັງຄັບໃຊ້ກົດໝາຍ, ຈັບຄວາມໄວ, ກວດທາດເຫຼົ້າ ແລະ ສຶກສາອົບຮົມຜູ້ທີ່ຂັບຂີ່ລະເມີດກົດລະບຽບການສັນຈອນ. ທັງນີ້ກໍເພື່ອຫຼີກລ່ຽງການສູນເສຍທາງດ້ານຊີວິດ ແລະ ຊັບສິນຈາກການເກີດອຸບັດຕິເຫດບົນທ້ອງຖະໜົນ.